ອັນດີງາມຂອງທ້ອງຖິ່ນໄວ້ໃຫ້ໝັ້ນຄົງ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 21 ມັງກອນ 2026 ນີ້, ບ້ານນາຈານ, ກຸ່ມບ້ານທີ 2 ເມືອງສຸຂຸມາ ແຂວງຈຳປາສັກ ຈັດງານປະເພນີໄຂປະຕູລ້າວປະຈຳປີ 2026 ຢູ່ທີ່ສາລາໂຮງທຳວັດບ້ານນາຈານ ໂດຍພາຍໃຕ້ການເປັນປະທານຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມເມືອງ, ທ່ານ ສຸລີວົງ ແກ້ວວັນເພັງ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ທ່ານ ຄຸດທະວົງ ວົງຄຳຈັນ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງ, ມີປະທານກຸ່ມບ້ານພ້ອມຄະນະ, ມີກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການຂະແໜງການອ້ອມຂ້າງເມືອງ, ນາຍບ້ານ, ພະສົງສາມະເນນ, ພະນັກງານ, ຄູອາຈານ, ນ້ອງນັກຮຽນ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ, ທ່ານ ຄຳຫວັນ ຈິດຈະດາ ຮອງເລຂາຄະນະພັກຮາກຖານກຸ່ມບ້ານທີ 2 ກໍໄດ້ຜ່ານປະຫວັດຄວາມເປັນມາໃນງານໄຂປະຕູເລົ້າເຂົ້າ, ເຊິ່ງທ່ານໃຫ້ຮູ້ວ່າການຈັດງານບຸນປະເພນີໄຂປະຕູເລົ້າເຂົ້າບ້ານນາຈານ ກຸ່ມບ້ານທີ 2 ຂອງເມືອງສຸຂຸມາ ແຂວງຈຳປາສັກ ແມ່ນໄດ້ຈັດຂຶ້ນໃນທຸກໆປີຂອງເດືອນ 3 ອອກໃໝ່ 3 ຄ່ຳ, ເຊິ່ງເປັນຮີດຄອງປະເພນີອັນດີງາມຂອງພວກເຮົາທີ່ໄດ້ສືບທອດກັນມາແຕ່ບູຮານະການ. ງານບຸນປະເພນີໄຂປະຕູເລົ້າເຂົ້າຂອງບ້ານນາຈານ ແມ່ນເປັນງານບຸນປາງໃຫຍ່ໜຶ່ງຂອງຊາວບ້ານນາຈານ ທີ່ໄດ້ພາກັນເຊື່ອຖື ແລະ ປະຕິບັດກັນມາເລື້ອຍໆ, ເຊິ່ງເປັນວຽກທີ່ສຳຄັນຕາມຮີດຄອງປະເພນີ. ພາຍຫຼັງສຳເລັດການເກັບກ່ຽວເຂົ້າແລ້ວ, ແຕ່ລະຄອບຄົວກໍໄດ້ພາກັນຂົນເຂົ້າໃສ່ເລົ້າເຂົ້າຂອງຕົນ. ບາງຄອບຄົວກໍໄດ້ປະໄວ້ພາຍໃນເຮືອນຂອງຕົນ ເພື່ອເປັນເຂົ້າກິນປະຈຳວັນ ຕາມຄວາມເໝາະສົມຂອງແຕ່ລະຄອບຄົວໜ້ອຍຫຼາຍ, ເພາະວ່າພາຍຫຼັງມ້ຽນເຂົ້າໄວ້ໃນເລົ້າແລ້ວ ແມ່ນບໍ່ໄດ້ໄຂເລົ້າເຂົ້າອີກ. ພໍຮອດເດືອນ 3 ຄ່ຳອອກໃໝ່ 3 ຄ່ຳ ແມ່ນມື້ສັນວັນດີ ຕາມຄວາມເຊື່ອຖື, ເປັນມື້ທີ່ກົບບໍ່ມີປາກ, ນາກບໍ່ມີກົ້ນ, ເປັນມື້ກິນບໍ່ບົກ ຈົກບໍ່ແຫ້ງ, ເປັນມື້ຜັກສີໄຄປົ່ງດອກ. ນີ້ແມ່ນຄຳກ່າວຂານຂອງເຖົ້າແກ່ບູຮານ, ເຊິ່ງພວກເຮົາໄດ້ສືບສານຮອຍຕາວາ ຮອຍປູ່ຕາມຮີດຄອງ, ຮີດ 12 ຄອງ 14 ຮີດຍີ່ຄອງຈຽງ, ມີເຖົ້າຈຶ່ງມີແກ່, ມີລູກຈຶ່ງມີຫຼານ. ດັ່ງນັ້ນ, ຖ້າໄຂປະຕູເລົ້າເຂົ້າຍາມນີ້ ແມ່ນຄອບຄົວຈະມີຄວາມຢູ່ດີມີແຮງ, ພໍຢູ່ພໍກິນ. ສະນັ້ນຈຶ່ງພາກັນເຊື່ອຖືເປັນຮີດຄອງຕະຫຼອດມາ. ຈາກນັ້ນ, ທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງສຸຂຸມາ ກໍໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມທັງໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີໃຫ້ແກ່ພິທີດັ່ງກ່າວ. ພ້ອມນັ້ນກໍໄດ້ຮັບຊົມການສະແດງສິລະປະວັນນະຄະດີຂອງນ້ອງນ້ອຍປະຖົມ ແລະ ມສ ບ້ານນາຈານຢ່າງຟົດຟື້ນ.